ໂຕນີ້ຖືກແລ້ວພີ່ນ້ອງ ເມື່ອກີ້ໄດ້ຍິນສຽງຈຶບໆໆຢູ່ນະ ລຽບຮ້ອຍ ໂຕແລກແຮງໝານຂອງຕອນເຊົ້ານີ້ ຮອບນີ້ໝານແລ້ວເດີ ໃສ່ກັບກໍຍັງບໍ່ໝົດພີ່ນ້ອງເອີຍ ກໍຖືກແລ້ວນີ້ ນົກຄໍແດງ ເກັບກ່ອນ ເກັບກ່ອນ. ເອີ ພີ່ນ້ອງ ຖືກແລ້ວເດີ ໂຕນີ້ຖືກແລ້ວເດີ ນີ້ ຢາມກັບຄືນມາພີ່ນ້ອງ ໂອ້ ຖືກແລ້ວເດີ ໂຕນີ້ ນີ້ ຖືກແລ້ວພີ່ນ້ອງ ໝານໆຢູ່ ນີ້ພີ່ນ້ອງ ນະ ໝານໆ ແຕ້ມທີສອງເດີ ມື້ກີ້ກໍໄດ້ໂຕໜຶ່ງ ດຽວນີ້ໄດ້ໂຕໜຶ່ງເດີ. ສະຫຼຸບຜົນງານພີ່ນ້ອງເອີຍ ຢາມເກັບໝົດແລ້ວເດີ ຕອນເຊົ້າໄດ້ສອງໂຕ ນີ້ ຕອນຮອບສາຍນີ້ໄດ້ສາມໂຕ ຫ້າໂຕພີ່ນ້ອງ ນັ້ນ ອັນນີ້ກໍກ້ອງນ້ຳ ບໍ່ເອົາມາກໍບໍ່ໄດ້ພີ່ນ້ອງເອີຍ ເຂົ້າປ່າຕ້ອງມີນ້ຳກິນ. ຄັບ ທັກທາຍສະບາຍດີພີ່ນ້ອງ ມື້ນີ້ກໍເປັນມື້ໜຶ່ງທີ່ເປັນໂອກາດດີ ທີ່ໄດ້ມາໃສ່ລອງນົກຄືເກົ່າເດີ. ຊ່ວງນີ້ກໍເອົາມີແຕ່ຫາໜູໄປເດີພີ່ນ້ອງ ເອີ ຫານົກ ຂໍອະໄພ ຫານົກໄປສາກ່ອນພີ່ນ້ອງເນາະ. ດັກນົກ ເປັນຄລິບດັກນົກພີ່ນ້ອງເອີຍ ຫານົກນ້ອຍມາກິນພີ່ນ້ອງເນາະ. ດຽວນີ້ກໍບ່າວຈັນໃສ່ມາຫຼາຍຫຼັງແລ້ວພີ່ນ້ອງເອີຍ ໃສ່ມາຫຼາຍເຕີບແລ້ວ ໃສ່ມາປະມານ 17 ຫຼັງແລ້ວ ຍັງເຫຼືອສາມຫຼັງສຸດທ້າຍນະພີ່ນ້ອງ. ກໍພາພີ່ນ້ອງໄປໃສ່ຫັ້ນນະພີ່ນ້ອງເອີຍ. ຈຸດນີ້ກໍຊຸດກ່ອນໆຫັ້ນ ມາເທື່ອໜຶ່ງຢູ່ ມາຮອບໜຶ່ງລະພີ່ນ້ອງ ຊຸດກ່ອນໆພຸ້ນລະ ດົນລະ ອາທິດປາຍສອງອາທິດລະນີ້. ໝາຍດອກບົວຫຼວງນີ້ ເຂົາມາໃສ່ກົບໄດ້ພີ່ນ້ອງ ນີ້ນະ ເຂົາໃສ່ກົບ. ເຮົາລະຈະດັກນົກຢູ່ນີ້ ຢູ່ເທິງນີ້ກ່ອນເນາະ ເຮົາໄປໃສ່ນົກຢູ່ນີ້ຄືເກົ່າພີ່ນ້ອງເອີຍນີ້. ເອົາ ສະບາຍດີພີ່ນ້ອງ ດຽວນີ້ບ່າວຈັນກໍໃສ່ກັບນົກ ລອງນົກຫັ້ນລະ 20 ຫຼັງຄືເກົ່າເດີ ກໍທີ່ເສັດສິ້ນເປັນທີ່ຮຽບຮ້ອຍໝົດແລ້ວພີ່ນ້ອງ. ແລ້ວບ່າວຈັນຈະຍ່າງ ຈະກັບຂຶ້ນເມືອ ແລ້ວກໍເບິ່ງຕົວເກົ່າຂຶ້ນເມືອ ແລ້ວກໍເລີຍອອກໄປ ແລ້ວກໍຕອນສາຍຈຶ່ງຈະພາພີ່ນ້ອງມາຢາມອີກເນາະພີ່ນ້ອງເນາະ. ເຈີກັນຕອນບ່າຍພີ່ນ້ອງ. ໂອເຄ ຕົວໃດຖືກແລ້ວຈຶ່ງຈະຖ່າຍເບິ່ງ ຕົວໃດບໍ່ຖືກບໍ່ຖ່າຍຕອນຍ່າງກັບອັນນັ້ນນະ. ໄປ ເບິ່ງກັບຕິດຕາມກັບບ່າວຈັນເລີຍ. ໂຕນີ້ຖືກແລ້ວພີ່ນ້ອງ ເມື່ອກີ້ໄດ້ຍິນສຽງຈຶບໆໆຢູ່ນະ ລຽບຮ້ອຍ ໂຕແລກແຮງໝານຂອງຕອນເຊົ້ານີ້ ຮອບນີ້ໝານແລ້ວເດີ. ໃສ່ກັບກໍຍັງບໍ່ໝົດພີ່ນ້ອງເອີຍ ກໍຖືກແລ້ວນີ້ ນົກຄໍແດງ ເກັບກ່ອນ ເກັບກ່ອນ. ເອີ ພີ່ນ້ອງ ຖືກແລ້ວເດີ ໂຕນີ້ຖືກແລ້ວເດີ ນີ້ ຢາມກັບຄືນມາພີ່ນ້ອງ ໂອ້ ຖືກແລ້ວເດີ ໂຕນີ້ ນີ້ ຖືກແລ້ວພີ່ນ້ອງ ໝານໆຢູ່ ນີ້ພີ່ນ້ອງ ນະ ໝານໆ ແຕ້ມທີສອງເດີ ມື້ກີ້ກໍໄດ້ໂຕໜຶ່ງ ດຽວນີ້ໄດ້ໂຕໜຶ່ງເດີ. ທັກທາຍສະບາຍດີພີ່ນ້ອງ ຕອນນີ້ບ່າວຈັນຈະພາພີ່ນ້ອງມາຢາມລອງນົກເດີ ເວລາບ່າວຈັນຄາວຽກແດ່ ແລ້ວກະມື້ນີ້ຫາກະ 9 ໂມງ 10 ໂມງ 10 ໂມງບໍ່ພຸ້ນເນາະ ເອີ ພໍດີ 11 ໂມງຍັງດອກ ບ່າວຈັນຊິເກັບລອງເມືອເລີຍພີ່ນ້ອງເອີຍ ຊິເກັບເມືອເລີຍເດີຮອບນີ້ນະ ວ່າຕອນແລງຊິບໍ່ທັນຫັ້ນນະ ບໍ່ໄດ້ອອກມາຄາວຽກ ແລ້ວກໍຈະພາພີ່ນ້ອງເກັບລອງ ແລ້ວກໍຢາມຂຶ້ນໄປເລີຍພີ່ນ້ອງ. ໄປເບິ່ງນຳກັນວ່າຈະຖືກຫຼືບໍ່ຖືກກໍບໍ່ຮູ້ແຫຼະພີ່ນ້ອງເອີຍ ຫຼັງຈາກປະໄວ້ປະມານ 3-4 ຊົ່ວໂມງຫັ້ນນະ. ໄປ ພາພີ່ນ້ອງໄປຢາມຫຼັງແລກເບິ່ງດູ ກັບສີ່ຫ້າຫຼັງນີ້ ເອີ ກັບສີ່ຫ້າຫຼັງ ເອົາໄປ ກັບ 20 ຫຼັງນີ້ຈະໄດ້ບໍ່ ສີ່ຫ້າໂຕນີ້ພີ່ນ້ອງເອີຍ. ໄປລຸ້ນເບິ່ງ ພາຢາມຫຼັງແລກກ່ອນ ຫຼັງແລກຕິດບໍ່? ຄັນມີນົກກໍຕິດພີ່ນ້ອງ ບໍ່ມີກໍບໍ່ຕິດ. ໂອ້ ຍັງບໍ່ຕິດພີ່ນ້ອງເອີຍ ບໍ່ຕິດກໍຈະໄດ້ເກັບເລີຍເດີ ວ່າຈັ່ງກໍເກັບເລີຍໄດ໋. ນີ້ ງົດຂຶ້ນລະພີ່ນ້ອງ. ໂອ້ຍ ຂຶ້ນໄປເບິ່ງຫຼັງທີສອງ ເຮົາຈະເກັບທາງນີ້ເດີ ເກັບທາງນີ້ອອກເມືອທາງໜ້າພຸ້ນລະ ດຽວນີ້ນະ. ຢູ່ບ່ອນນີ້ຫຼັງໜຶ່ງ ຢູ່ຈຸດນີ້ໃສ່ໄວ້ສາມຫຼັງ. ໄດ້ໝານຢູ່ບໍ່ ຫຼືນົກບໍ່ທັນລົງກໍບໍ່ຈັກ. ຈຸດນີ້ກໍໄດ້ ຊິໝານຫຼືບໍ່ໝານກໍບໍ່ຮູ້ ເລີຍເກັບກັບແລ້ວ. ໂອ້ ຍັງບໍ່ຫຼັ່ນພີ່ນ້ອງ ອັນນີ້ກໍໄດ້ ນັ້ນ ຊິບໍ່ຖືກລະບໍ່? ອ້າວ ພີ່ນ້ອງ ຢາມສອງຫຼັງແລ້ວໄດ້ແຫວນີ້. ອໍ ໄປເບິ່ງຫຼັງສາມພີ່ນ້ອງ. ຫຼັງສາມກໍໃສ່ຢູ່ນີ້ນະ. ໃສ່ວະ? ໂອ້ ຫຼັງສາມກໍບໍ່ລັ່ນພີ່ນ້ອງ ນົກຍັງບໍ່ລຸກບໍ່? ໃສ່ໄວ້ກໍແບບນີ້ບໍ່ຖືກເດີ ມົດດຳຂຶ້ນລະພີ່ນ້ອງ. ໄປ ຢູ່ຈຸດນີ້ມີສາມຫຼັງພີ່ນ້ອງເອີຍ ລັ່ນບໍ່? ໂອ້ ຫຼັງນີ້ໝານບໍ່? ໂອ້ ຫຼັງນີ້ລັ່ນ ບໍ່ຖືກພີ່ນ້ອງ. ລັ່ນເປົ່າເສີຍ. ໄປເບິ່ງຫຼັງຕໍ່ໄປກ່ອນພີ່ນ້ອງ ແລ້ວຄ່ອຍມາເກັບເອົາຕາມຫຼັງ. ອ້າຍເນາະ ລັ່ນບໍ່ຖືກອີກແລ້ວ ລັ່ນເປົ່າອີກລະ. ຫຼັງນີ້ບໍ່ລັ່ນ. ໂອ້ ນົກໄປທາງໃດເນາະ ບໍ່ມາກິນເຢີໆ ກໍກຳນົດກຳລັງຂຶ້ນພີ່ນ້ອງນີ້ນະ. ໂອ້ ຍັງບໍ່ຖືກພີ່ນ້ອງເອີຍ ມື້ນີ້ນະ. ນັ້ນ ຍັງຄືເກົ່າ. ເອົາ ພາໄປເບິ່ງຈຸດນີ້ເດີ ຈຸດນີ້ໃສ່ໄວ້ສີ່ຫຼັງ. ເອົາ ຢາມຫົກຫຼັງແລ້ວພີ່ນ້ອງ ບໍ່ໄດ້ຈັກໂຕ. ຕາຍກູ. ຫຼັງນີ້ກໍລັ່ນບໍ່? ແໝ ບໍ່ລັ່ນພີ່ນ້ອງ ມື້ນີ້ນະ. ອໍ ໂອ້ ລັ່ນ ລັ່ນ ລັ່ນບໍ່ຖືກ. ໂອ້ ມື້ນີ້ເປັນຈັ່ງໃດວະພີ່ນ້ອງ? ຍັງເຫຼືອກັບສາມຫຼັງພີ່ນ້ອງ. ໄປ ໂຕໃດຖືກຈຶ່ງຈະຖ່າຍເລີຍ ໂຕໃດບໍ່ຖືກເລີຍຊິບໍ່ໄດ້ຖ່າຍເດີພີ່ນ້ອງ. ໂອ້ ຖືກແລ້ວ ຖືກແລ້ວ ໂຕນີ້ນະຖືກແລ້ວ. ມື້ເຊົ້າກໍຖືກຢູ່ບ່ອນນີ້ນະ ດຽວນີ້ກໍຖືກອີກແລ້ວ. ມື້ເຊົ້າກໍໄດ້ເດ້. ນັ້ນ ມົດຂຶ້ນໝົດແລ້ວພີ່ນ້ອງເອີຍ. ເປົາ ໂຕແລກ ຕອນສວາຍ. ໂອ້ ຈຸດນີ້ໄດ້ສອງໂຕພີ່ນ້ອງ. ເກັບກ່ອນ ເກັບກ່ອນ. ໝານຢູ່ ນົກຄໍແດງພີ່ນ້ອງ. ຫຼັງສຸດທ້າຍ. ຈຸດນີ້ນີ້ພໍດີ ສາມຫຼັງສຸດທ້າຍໄດ້ສອງແຕ້ມເດີ. ແລ້ວໄປ ຈະພາໄປເບິ່ງຈຸດ ອັນນ່າ ໝາຍທີໜຶ່ງຫັ້ນ. ດຽວນີ້ເຮົາເກັບທາງຫຼັງຂຶ້ນພີ່ນ້ອງ. ໂອ້ ມີໜາມພີ່ນ້ອງ. ຈະພາໄປເບິ່ງຢູ່ພຸ້ນລະພີ່ນ້ອງເອີຍ ວ່າຈະໄດ້ຈັກໂຕບໍ່. ຈຸດນີ້ນີ້ 10 ຫຼັງໄດ້ສອງໂຕ. ເຮົາໄປເບິ່ງຢູ່ຈຸດເທິງ ຈະໄດ້ວ່າສອງໂຕນະ ບໍ່ຫຼາຍກໍໄດ້ຕື່ມສອງໂຕກໍຍັງດີພີ່ນ້ອງເອີຍ. ໄປ ໄປເບິ່ງ. ໂອ້ ຫຼັງນີ້ລັ່ນແລ້ວພີ່ນ້ອງເອີຍ. ມື້ເຊົ້າກໍລັ່ນ ແຕ່ວ່າ ໂອ້ ບໍ່ລັ່ນ ບໍ່ລັ່ນ. ມື້ເຊົ້ານະຕິດເດີ ໄດ້ໂຕໜຶ່ງມື້ບ່ອນນີ້ນະ. ໂອ້ ຫຼັງນີ້ກໍບໍ່ລັ່ນ ຍັງຢູ່ຄືເກົ່າພີ່ນ້ອງເອີຍ. ອໍ ຈຸດສຸດທ້າຍນີ້ບໍ່ໄດ້ຈັກໂຕພີ່ນ້ອງເອີຍ. ລັ່ນກໍບໍ່ລັ່ນເລີຍ ໄດ້ກໍບໍ່ໄດ້ອີກບາດນີ້ນະ. ໂອ້ຍ ຕາຍກູລະ. ນັ້ນ ບໍ່ມີລັ່ນຈັກຫຼັງເລີຍພີ່ນ້ອງເອີຍ. ຫຼັງນີ້ສະພັດລັ່ນບໍ່ຖືກອີກແລ້ວ. ນັ້ນ ກິນແຕ່ມົດ. ປາໂທ້ ຫຼັງສຸດທ້າຍຈຶ່ງໝານພີ່ນ້ອງເອີຍ. ນັ້ນ ໂອ້ ຫຼັງນີ້ຈຶ່ງໝານປານນີ້ພີ່ນ້ອງເອີຍ. ນີ້ ລັ່ນມາສອງຫຼັງ ຫຼັງນີ້ຫາກັນໄດ້ໂຕດຽວນີ້. ໂອ້ ໝານຢູ່ພີ່ນ້ອງ. ນີ້ເນາະ ນົກຄໍແດງພີ່ນ້ອງເອີຍ. ຈຸດນີ້ໄດ້ແຕ່ໂຕດຽວນີ້ພີ່ນ້ອງເອີຍ. ສະຫຼຸບຜົນງານພີ່ນ້ອງເອີຍ ຢາມເກັບໝົດແລ້ວເດີ. ຕອນເຊົ້າໄດ້ສອງໂຕ ນີ້ ຕອນຮອບສາຍນີ້ໄດ້ສາມໂຕ ຫ້າໂຕພີ່ນ້ອງ. ນັ້ນ ອັນນີ້ກໍກ້ອງນ້ຳ ບໍ່ເອົາມາກໍບໍ່ໄດ້ພີ່ນ້ອງເອີຍ. ເຂົ້າປ່າຕ້ອງມີນ້ຳກິນພີ່ນ້ອງ. ບາດນີ້ບ່າວຈັນກໍຈະກັບເຮືອນກ່ອນ ໄປປີ້ງນົກກິນຢູ່ເຮືອນອີກກ່ອນພີ່ນ້ອງ. ໄປພີ່ນ້ອງເອີຍ ໄປລໍຕິດຕາມນຳກັນ ປີ້ງກິນນົກແຊບໆເດີ. ເພາະວ່າອ້າຍເຂົາກໍໂທຫາວ່າມີນົກບໍ່ ໄດ້ບໍ່ຊັ້ນນະ. ກໍປີ້ງກິນສາມັກຄີນຳກັນຫັ້ນລະພີ່ນ້ອງ. ໄປ.